າໃສ່ລະເຊຍຂອງນີ້ນະ ລູກພີ່ບໍ່? ເອົາເອງ ເວົ້າເລື່ອງເມຍ ເວົ້າເລື່ອງກວດເມຍຊະ. ໄປບຸນໄປງານນີ້ບໍ່? ໄປບຸນໄປງານເຮັດໄດ້ເລີຍ. ໂອ້ ມັນ ເຂົາ ຂີ່ລົດຂີ່ລາງໄປ ເຂົາບໍ່ຢາກໃຫ້ເອົາລົດໄປ. ເຂົາເປັນຫ່ວງ. ເຂົາເປັນຫ່ວງຍ້ອນຫຍັງ? ຍ້ອນວ່າເອົາລົດເອົາລາງໄປແລ້ວ ມັນຊິເກີດອຸບັດຕິເຫດ. ບໍ່ມີ ເຮົາກໍມີສະຕິເນາະ. ຕິກໍຢູ່ ແຕ່ວ່າລູກເຕົ້າເມຍມັນ ເຂົາຢ້ານເຈົ້າເກີດອຸບັດຕິເຫດ ລູກພີ່. ຄືບັກສ່ຽວກໍລະກັນເດ້. ເຂົາເປັນຫ່ວງເປັນໃຍເນາະ. ຄະນະຍ່າງນີ້ ປະຫຼາດລ່ອມຖືກດິນຊາຍຍັງງຽບສະເວັດ. ຫຼືວ່າເຂົາຢ່າເອົາລົດໄປຕາຍປະເຂົາບໍ່ ກໍບໍ່ຮູ້ ເຂົາຈະເອົາຜົວໃໝ່ຊະ. ມີສ່ວນນະ ມີສ່ວນນະເນາະ. ມີສ່ວນນະ. ໄປແລ້ວ ລົດຕາມຫັ້ນຕາມນີ້ລະຕາຍແຫຼະ ເຂົາຢ້ານລະ ຢ້ານໄດ້ຜົວໃໝ່. ເຂົາຢ້ານຈອມຊ້ຳນະ. ບາງເທື່ອລະ ຊິເອົາຜົວໃໝ່ລະຢ້ານມັນ ບໍ່ຄືເກົ່າ ມັນບໍ່ຄວງຄືຜົວເກົ່າ. ຈັ່ງວ່າ ຫຼືວ່າມັນບໍ່ຄູນຄືຜົວເກົ່າ. ມີສ່ວນນະ ມີສ່ວນນະ ກໍມີສ່ວນນະ. ເປີເຊັນຂວງ ຢ້ານບໍ່ຂວງຄືຜົວເກົ່າ. ບໍ່ແລ້ວ ຂີ່ລົດໃຫຍ່ກະມີສະຕິລະວ່າເຮີ້ຍ. ດີຢູ່ ແຕ່ວ່າລູກເຕົ້າເມຍນີ້ເຂົາບໍ່ໃຫ້ຂີ່ ເມົາແລ້ວນອນ. ຄືບັກສ່ຽວກໍລະກັນມັນເວົ້າວ່າເດ້ສ່ຽວ. ໂອ້ຍ ຍ່າງໄປມາກໍຍັງເມົາເລັກນ້ອຍ ລົ້ມກໍຍັງຫຍິບ 11 ເຂັມແລ້ວ. ບໍ່ ເຫັນບໍ່ ວ່າເອີຍ ເຫັນບໍ່ ຂະໜາດຍ່າງກໍຍັງລົ້ມ ຍັງລົ້ມຢູ່ 11 ເຂັມ. ບໍ່ ອັນນີ້ແຫຼະ ໄອ້ມາມັນເປັນລົດໃຫຍ່ ລົດນ້ອຍກໍມີນະ. ເມຍລາວບໍ່ຢາກໃຫ້ໄປ ຕາຍແລ້ວລາວເອົາຜົວໃໝ່ ເມຍລາວນະ. ນີ້ຄືອ້າຍໄມວອນ ເຫັນບໍ່ ຄືອ້າຍໄມວອນນະ ເຫັນບໍ່ ເຮັດຝັນ ຝັນ ຝັນຫຍັງ ຝັນຫຍັງ ບໍ່ ອົງນີ້ແຫຼະ. ລະແຕ່ກ່ອນລະເມຍເອົາເມຍໂຕເກົ່າຫັ້ນ. ໂຕເກົ່າ ອົງນັ້ນແຫຼະ ມາເອົາເມຍເມີ. ເອົາເມຍເມີນັ້ນແຫຼະ ຈັກເປັນແນວລະ ນອນຢູ່ 4-5 ປີມາລະ ລະເມີເມຍເກົ່າວ່າ. ລະຝັນເຫັນເມຍເກົ່າ ຝັນເຫັນເມຍເກົ່າລະເພິ່ນນອນລະເມີ. ກໍເມຍນີ້ແຫຼະ ເຫັນໄໝ ພັງຢູ່ນັ້ນລະ ກໍໄດ້ບໍ່ຄືຂ້ອຍລະ ຝ່າມືອັດເລີຍ. ເຈົ້ານະອັດຢູ່ດອກ ຄືຍັດໃຫ້ຟັງ ຍັດອັດແທ້ໃຫ້ຟັງ. ອັນນີ້ອ້າຍໄມວອນ ເມຍໃໝ່ເພິ່ນວ່າ ຄັນລາວເມີມື້ນີ້ລະ ຝ່າມືອັດຕຶບໃສ່ປາກລາວ ເຈົ້ານອນເລີຍ ຂ້ອຍບອກນັ້ນ. ແນວນັ້ນ ໂອ້ ລາວເຮັດບໍ່ໄດ້ ເຮັດບໍ່ໄດ້ ຈັ່ງອົດຫົວບໍ່ໄດ້ລາວ. ກໍຍ້ອນລາວແພງຜົວແພງ ບໍ່ຄືອ້າຍຝັກເນາະ ລາວບໍ່ແພງເຈົ້າ. ບຸນຫຼາຍ ມາບຸນຫຼາຍ ບຸນແຫຼະ ຢ່າເອົາລົດຈັກໄປ ລົດໃຫຍ່ກໍບໍ່ເອົາໄປ. ໂອ້ ຕາຍ ເວົ້າໄດ້ ກິນເຫຼົ້າແລ້ວເມົາ ເວົ້າກວດເມຍແລ້ວໄດ້ ຍາກເນາະ ສ່ຽວເນາະ.